ໄປອີກ. ເຮັດທ່ຽວອີ່ ຫຼີ ແຕ່ສູນລາຄາ. ສະເພາະລາວແຮງອີ່ຫຼີ ທັງຜົວທັງເມຍຂະໜາດເລີຍ ຂັບລົດ ຜົວເມຍລາວກໍໝຸ່ນເອົາເຫຼັກ ມື້ນະ ຫັ້ນນະ ມື້ມາສົ່ງ ບອຍມານີ້ ບໍ່ໄດ້ກິນເລີຍ. ໄດ້ຍິນເມຍເຈົ້າເລົ່າຢູ່ວ່າ ໂອ້ຍວ່າ ນິ່ງກັນໄປຊື້ແນວກິນວ່າ ໃຜກໍຄ້ານຍ່າງລາວ ມັນບໍ່ມີລົດເລີຍເນາະນ້ອງບອຍ. ບໍ່ຕິໃຜແລ້ວເນາະ ມັນໄກເນາະ ມັນໄກ ໃຜຢາກໄປເນາະ. ໂອ້ ຄືຢູ່ບ້ານນອກນີ້ວ່າ ເຮືອນຢູ່ນີ້ຂ້າງໆ ເລີຍ. ອັນນີ້ຍ່າງເບິດ ຍ່າງ 2 ໂລຕິ. ໂອ້ ອັນນີ້ຍ່າງໄປພຸ້ນ ບ່ອນຫາກິນກໍຈັກຊິໄປຫາທາງໃດ ມັນຊິເຄີຍ ມີແຕ່ດຽວໄປກະເລີງລະ ດຽວລຸງເຈົ້າພາບັນເລງເອງ ແນວກິນກໍໄດ້. ເພິ່ນໄດ້ໂທລະສັບດຽວນີ້ ເພິ່ນກໍບໍ່ໄດ້ຢາກໄປໃສເດ້. ອ້າຍກໍໄດ້ ເລີຍບໍ່ໄດ້ໄປຫານຳກັນບ້ານນີ້ເນາະ. ເພິ່ນເລີຍມັນໄປນີ້ເນາະ. ຫາກິນກໍບໍ່ຈັກວ່າຊິໄປຊ້ຳ. ໂອ້ຍ ຕາຍ ຕາຍ ແບບນີ້ເນາະ. ກູກໍບໍ່ຫານອີກ ບໍ່ຫານໄປອີກ. ເຮົາໄປໝວກກໍບໍ່ໄດ້ເດ້ເນາະ ມັນ ຊິຫຼົງປ່າບໍ່? ເອີ ຕ້ອງໃຫ້ອ້າຍລຸງແລ້ວພາໄປ ອ້າຍນ້ອງແຕ ລາວຄາໄປວຽກຊ່ວງນັ້ນ. ຕື່ນມາຕ້ອງໄດ້ຍ່າງໄປຊື້ແນວກິນກັນເນາະ. ຕອນແລງວານນີ້ກໍຍ່າງໄປ ວານນີ້ກໍໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ເປີດພາບຂຶ້ນກໍໄດ້ ພີ່ນ້ອງ ຊ່າງເພິ່ນເລັ່ງມືແລ້ວ. ເອົ້າ ນ້ອງກະແຕຊິໄປທາງໃດອັນນີ້? ຮະ? ຂີ່ລົດໃຜບາດນີ້? ນ້ອງແຕຢືມລົດຊ່າງແກ້ວບາດນີ້. ວ່າແຕ່ເງິນບໍ່ແອນຫຼາຍນີ້ ຂໍບາຍເບິ່ງແດ່. ໃຫ້ນ້ອງແຕນເດີ ໄປໃຫ້ແດ່ ລາວເຈັບຂາຢູ່ ໃຫ້ລາວຍ່າງມາເອົາ. ເອົ້າ ລົດຜູ້ສາວມາແຕ່ໃສເນາະອັນນະ? ຜູ້ສາວຢູທູບເບີບໍ່? ນີ້ແຫຼະພີ່ນ້ອງເອີຍ ໄປເບິ່ງຜູ້ສາວຢູທູບເບີກັນ ເພິ່ນມາແຕ່ໃສ. ຕັ້ງແຕ່ລາວກໍໄດ້ໄປທາງໃດ ລາວກໍໃຄແນ່ ຄັນມີພວກອ້າຍໆເຂົ້າມາ ແລ້ວກໍຊ່າງລາວກໍມີລົດຢືມໄປນັ້ນໄປນີ້ ຊື້ແນວຢູ່ແນວກິນ. ຕັດພາບມາທາງນີ້ ສະບາຍດີ. ເອົ້າ ເດີນທາງມາສອງຄົນຄືເກົ່າ ຄືເດີມ ເພີ່ມເຕີມຄືຫຍັງມື້ນີ້? ຄືຄວາມງາມໄມ່ເຄີຍຂາດນີ້ນະ. ເອົ້າ ຜູ້ນັ້ນຄືປອມຕົວແທ້ ຖ້າຊິຈື່ນີ້. ຍອກຂ້ອຍເອື້ອຍນະມາ. ຮະ? ລ້ຽງໃຫ້ຂ້ອຍ ຍອກຂ້ອຍເອື້ອຍນະມາ. ອໍ ໄດ້ອາຫານມາຝາກຊ່າງອີກ ຫຼືມາກິນເອງບໍ່? ໃຫ້ຊ່າງ. ອໍ ຂ້ອຍຊິເລີ່ມໄປເຮັດກ່ອນຊັ້ນນະ ເພື່ອ ໄປແມ ດຽວຂ້ອຍຊິໃຫ້ເຈົ້າຄົນແລກເລີຍ ຂ້ອຍຊິໃຫ້ເຈົ້າເລີຍ. ເອີ ຄືບໍ່ເຫັນວານນີ້? ວານນີ້ຮະ? ເອີ ລາວໄປຫາສາວນັ້ນ ໄປຫານ້ອງໆຫຼັງ ນ້ອງເຫັນພຸ້ນ. ນ້ອງດິນດາເດ້ ທິດາລາວຫັ້ນເດ້. ຢູ່ໃສນະ? ເອົາ ບ້ານເພິ່ນຍານາງຫັ້ນເດ້. ຢູ່ບ້ານເພິ່ນຍານາງນີ້ ຄົນນ້ອຍນະບໍ່? ຜູ້ສາວນ້ອຍນະບໍ່? ແມ່ນໆໆໆ. ເອີ ໄປພຸ້ນເມື່ອວານນີ້. ນ້ອງຫຍັງເກາະ? ທິດາລາວ. ນ້ອງທິດາລາວ ເພຈຂອງບໍ່ຕຽງຖ່າຍນະບໍ່? ບໍ່ແມ່ນ ນັກຮ້ອງດັງຫັ້ນເດ້. ເອີ ຂ້ອຍບໍ່ຈັກຊັ້ນນະ. ຕົກຂ່າວແລ້ວ ເຈົ້າບໍ່ຈັກນ້ອງທິດາລາວ. ຕົກຂ່າວແລ້ວ ຕົກຂ່າວແລ້ວ ກຳລັງມາແຮງເລີຍ ຕົກຂ່າວແລ້ວ. ເອົາ ເອົາ ໂທ້ ໄວອີ່ຫຼີເນາະ ບໍ່ໄດ້ມາມື້ດຽວ ເຮືອນປ້າແກ້ວກໍຈະແລ້ວແຫຼະ. ທາງນີ້ກໍຍັງທໍ່ຕິດບານເນາະ ກັບໃສ່ລູກຕິ່ງຮອບ. ໄວບໍ່? ງາມເນາະ ງາມໃດ໋. ໂອ້ ທຳຊິຢູ່. ເອົາ ເອົາ ຂອບໃຈເດີ. ໂດຍ ໂດຍ. ມາເບິ່ງທາງນີ້ກ່ອນ ຄືຫຼາຍແທ້ນີ້ ເດັກນ້ອຍນີ້. ໜຸ່ມບອຍໄດ້ຫຍັງອັນນີ້? ເບິ່ງ ທັກທາຍໜຸ່ມບອຍກ່ອນ ຄືບໍ່ເຫັນໄປອັນນັ້ນ. ສະບາຍດີໜຸ່ມບອຍ. ເມື່ອຍແລ້ວກໍມານອນແລ້ວ. ເມື່ອຍລະ. ແຕ່ມາຄືນນີ້ມັນ 4 5 ທຸ່ມຍັງໄດ້ນອນ. ຮະ? ໂອ້ຍ ທິງບໍ່ໃສ່ເສື້ອກໍຢາກເຂົ້າກ້ອງ. ໝູ່ຫຼວງຫຼາຍບໍ່ໃສ່ເສື້ອໂຕເອງຜູ້ດຽວບໍ່ ທິງ ໄປແມ່ ໄປຫາໃສ່ເສື້ອນະທິງ. ຫັ້ນນະພີ່ນ້ອງ ໄປ ໄປ ໝູ່ກໍຖ່າຍບໍ່ໄດ້ແລ້ວແບບນີ້ເນາະ. ກິນເຂົ້າແລ້ວໜຸ່ມບອຍມານີ້ ບໍ່ໄດ້ກິນເລີຍ. ໄດ້ຍິນເມຍເຈົ້າເລົ່າຢູ່ວ່າ ໂອ້ຍວ່າ ນິ່ງກັນໄປຊື້ແນວກິນວ່າ ໃຜກໍຄ້ານຍ່າງລາວ. ມັນບໍ່ມີລົດເລີຍເນາະນ້ອງບອຍ. ບໍ່ຕິໃຜແລ້ວເນາະ ມັນໄກເນາະ ມັນໄກ ໃຜຢາກໄປເນາະ. ໂອ້ ຢູ່ບ້ານນອກນີ້ວ່າ ເຮືອນຢູ່ນີ້ຫັ້ນ ຂ້າງໆ ອັນນີ້ຍ່າງ ຍ່າງ 2 ໂລຕິ. ໂອ້ ອັນນີ້ຍ່າງໄປພຸ້ນ. ບ່ອນຫາກິນກໍຈັກຊິໄປຫາທາງໃດ ມັນຊິເຄີຍ ມີແຕ່ດຽວໄປກະເລີງລະ ດຽວລຸງເຈົ້າພາບັນເລງເອງ ແນວກິນກໍໄດ້. ເພິ່ນໄດ້ໂທລະສັບດຽວນີ້ ເພິ່ນກໍບໍ່ໄດ້ຢາກໄປໃສເດ້. ອ້າຍກໍໄດ້ ເລີຍບໍ່ໄດ້ໄປຫານຳກັນບ້ານນີ້ເນາະ. ເພິ່ນວ່າເພິ່ນບໍ່ໄປນີ້ເນາະ. ຫາກິນກໍບໍ່ຈັກວ່າຊິໄປຊ້ຳ. ໂອ້ຍ ຕາຍ ຕາຍ ແບບນີ້ເນາະ. ໝູ່ກໍບໍ່ຫານເອງ ໝູ່ຫານໄປອີກ. ເຮົາໄປໝວກກໍບໍ່ໄດ້ເນາະ ມັນ ຊິຫຼົງປ່າບໍ່? ເລີຍຕ້ອງໃຫ້ອ້າຍລຸງແລ້ວພາໄປ ອ້າຍນ້ອງແຕ ລາວຄາໄປວຽກຊ່ວງນັ້ນ. ຕື່ນມາຕ້ອງໄດ້ຍ່າງໄປຊື້ແນວກິນກັນເນາະ. ຕອນແລງວານນີ້ກໍຍ່າງໄປ ວານນີ້ກໍໄດ້ ຊື້ສົມຜັກມາກິນໄວ້ ຍ່າງອອກພຸ້ນ. ແມ່ນ ບໍ່ໄດ້ໄກເນາະ ຄັນບໍ່ຖິ້ງໃຜຢູ່ ບໍ່ດຸແລ່ນຮອດໄວ. ບໍ່ສະບາຍຄືໂລດໄດ້ຍ່າງ ຈອກໆ ຂາແຮ່ງຕະແກກຕະແກກ. ບັດເຈົ້າອັນນັ້ນແຮ່ງເຕັກນີ້ ຂ້ອຍຊິເວົ້າ ບັດເຈົ້າເມຍທ້ອງໃຫຍ່ເຕັກ ເຈົ້າໄປໃສມາໃສຊິໄດ້ຍ່າງໄປຜູ້ດຽວ. ບໍ່ມີລົດມີລາງ. ຮະ ເຈົ້າໄປທາງໃດເຈົ້າກໍຊິຍ່າງ ບາດນີ້ເມຍຍ່າງນຳບໍ່ໄດ້ເດ້ ຕໍ່ໄປຄັນເມຍທ້ອງໃຫຍ່. ດຽວນີ້ລາວເປັນເມື່ອຍເປັນຫຍັງເຈົ້າກໍເຫັນໃຈລາວນຳ ລາວກໍເມື່ອຍ ຄັນຊວນລາວຍ່າງໄປກໍໄດ້ ເຈົ້າກໍພະຍາຍາມເລີ້ງເອົາແລ້ວ ພື້ນທີ່ມາຢູ່ລະ ໄປໃສກໍຢາກໄດ້ເມຍໄປນຳ ມັນກໍບໍ່ເປັນ ບັດເມຍທ້ອງປຸ້ງນະ ນ້ອງບອຍ. ກໍຕ້ອງຝຶກລຶ້ງຄົນ ແລ້ວກໍເວົ້ານຳຄົນ ແລ້ວກໍໄປຜູ້ດຽວ. ເມຍຢູ່ເຮັດກິນຖ້າລາວເມື່ອຍເດ້ ແບບຊ່ວງຊິເມື່ອຍທີ່ສຸດກໍຄືຕອນເດືອນແລກ ເດືອນແບບນີ້ແຫຼະ ຜູ້ຍິງຮະ ຊ່ວງອັນເມື່ອຍທີ່ສຸດໃນໂລກນະ ແຕ່ວ່າກິນກໍບໍ່ສະດວກ ມັນຂຶ້ນທ້ອງຂຶ້ນໄສ້ນະ ອ້າຍຜູ້ຜ່ານປະສົບການມາກ່ອນນີ້. ເຮົາຕ້ອງໜັກແໜ້ນໄດ໋ ເປັນຜູ້ຊາຍ ຕ້ອງເຮັດວຽກແທນເມຍຄູ່ອັນ ຊ່ວງນີ້ນະ ຊ່ວງອັນເມື່ອຍນະ ບັດທ້ອງໃຫຍ່ອີ່ຫຼີໄປແລ້ວກະບໍ່ເມື່ອຍປົກກະຕິ ກົດຂອງຜູ້ຍິງຫັ້ນນະ ແນວມັນ ເຮີ້ຍ ວ່າໃດ ການເປັນພໍ່ຄົນມັນແນວນີ້ໃດ໋ ມັນບໍ່ໄດ້ງ່າຍປານໃດໃດ໋ ນ້ອງບອຍເອີຍ. ອ້າຍຊິບອກໃຫ້ນະ ຄັນເຈົ້າຊິຄິດວ່າ ໄປໃສໄປນຳກັນ ຊື້ແນວກິນກໍຍ່າງໄປນຳກັນຢູ່ຫັ້ນ ຄືເຫັນຫັ້ນແຫຼະ ຂາລາວກໍເຈັບ ລາວກໍຍ່າງບໍ່ສະດວກ. ເຈົ້າຢາກໄດ້ຫຍັງທີ່ສຸດໃນຊີວິດຕອນນີ້ ນ້ອງບອຍ? ຢາກໄດ້ລົດແຫຼະດຽວນີ້ ເອົາເລື່ອງລົດນີ້ ຖາມວ່າລົດຈັກຫຼືລົດໄຖ ນ້ອງ ລົດໄຖມັນຊິແບບວ່າມັນມີໄຮ່ມີນາກະ ເຂົາວ່າໝູ່ເຮັດກໍໄປເຮັດ. ແມ່ນຢູ່ດອກ ຢາກໄດ້ລົດໄຖ ມັນຂັບອອກຊື້ແນວກິນບໍ່ໄດ້ເດ້ລົດໄຖ. ຢ່າມັນ ມັນເຮັດວຽກແຫຼະ. ໂອ້ ເຮົາຢາກເຮັດອັນນັ້ນກໍໄປຫາເຊົ່າເຂົາ ເຮົາກໍມີລົດໄຖລະ. ເອີ ບໍ່ອຶດດອກໄຮ່ນາຕາກ້າ ຄົນອັນນັ້ນ ຄົນປະຄູ່ມື້ໃນແຖວບ້ານ ບ້ານໃດກໍຫຼາຍຄູ່ມື້. ໂອ້ຍ ບໍ່ໄດ້ເຮງຄ່ຳຄືນນີ້ເນາະ. ຊື້ 06 ອອກ 60 ສອງໂຕກະ ຫຼຸບແຮງເນາະ ຖືກຄູ່ໂຕຢູ່ ບໍ່ໄດ້ເງິນ ອ້າຍກໍບໍ່ໄດ້ຄືນນີ້. ເພິ່ນຮອດບໍ່ມາໃກ້ຊ້ຳມື້ຄືນນີ້ ແມ່ກໍໄດ້ ຫຼັບສະບາຍ ໄປວ່າງ ໆ ໄປວ່າງໆ ເພິ່ນບອກຄືນແລກເອົາໜ້ອຍລະເດ້ເນາະ. ຟັງເບິ່ງມື້ໜ້າພຸ້ນແຫຼະ ຟັງເບິ່ງມື້ໜ້າ. ເພິ່ນກໍບໍ່ແມ່ນຊິມາບອກຄູ່ມື້ເນາະ. ແມ່ນ. ໄດ້ມາແຕ່ໃສນີ້ນະ? ນ້ອງມີນະ? ບໍ່ຮູ້. ຄືວ່າບ່າວໂອຍມາແຕ່ນາບ່າວລາວເນາະ. ຈັກມາເດ້. ວ່າລາວໄປໄຖນາເດ້ວານນະ ໄຖນາອ້າຍລາວ. ມາຈົນຄ່ຳແລ້ວມື້ຄືນນີ້. ມືດບໍ່? ບ່າວຈ່ອຍກໍຍັງບໍ່ມາ ມື້ນີ້ກໍໄດ້ ຈັກຊິເຮັດແນວໃດ ວ່າຊິເຮັດວຽກກໍໄດ້ ຜູ້ຊິຈັບຊ່ອຍກໍໄດ້ ວ່າຊິຕິດບານປະຕູເດ້ ເຮືອນປ້າແກ້ວນະ. ເຂົ້າໄດ້ເທື່ອໜຶ່ງ ມັນບໍ່ເຂົ້າເລີຍ. ຊ່າງເພິ່ນມາທາເຮັດນຳແຜ່ນນຳຝາ ຮຽກເພິ່ນ. ເຮັດຫ້ອງດຽວບໍ່? ເຮືອນນະ ຫ້ອງດຽວນັ້ນແຫຼະ. ຕົວນັ້ນເຮັດເຮືອນຄົວບໍ່? ເບື້ອງນະ ພາກທາງນັ້ນ ແມ່ນ ເປັນນອກໄດ໋. ຂີດອັນນີ້ມັນຂຶ້ນເດ້. ກໍໃຈປະຕູ. ອ້າວ ແນວມັນເນາະ ເພິ່ນເຮັດແບບເຮືອນຕ່າງປະເທດເດ້ໜຸ່ມບອຍ. ອ້າວ ເປັນອັນນີ້ ແນວມັນໄດ໋ ນັ້ນກໍໄດ້ ຕູດມັນນັ້ນນະເນາະ. ຊົງມັນນະ. ເນາະ ເດັກນ້ອຍກໍຫຼາຍເນາະ ມາຢູ່ເຂົາເຢັນເນາະ. ເຂົາມາຫຼິ້ນ. ຄືໄກ່ຫຼືວ່າແດງ. ເອົາ ບາດນີ້ກໍບໍ່ພາກິນເຂົ້າ ນ້ອງບອຍຖ້າກິນພ້ອມຊ່າງພຸ້ນແລ້ວບາດນີ້. ອົດເອົາ ເປັນເຂົ້າເພນ ເຂົ້າເພນເປັນເຂົ້າມື້ອື່ນເຊົ້າ. ກໍເປັນລະເດ້ຮະ ມັນຈັ່ງອັນນັ້ນບໍ່ຕຸ້ຍ. ປະຢັດໄປໃນຕົວອີກເດ້. ອ້າຍຢາກ ອ້າຍກໍຍັງກິນສອງຄາບໜຶ່ງ ເຂົ້າເຊົ້າບໍ່ໄດ້ຄ່ອຍກິນເດ້ ອ້າຍກໍໄດ້ກິນອັນນັ້ນໄປ ເອັມຮ້ອຍໄປແລ້ວກໍແລ້ວ. ກິນແຕ່ເຂົ້າທ່ຽງກັບເຂົ້າແລງສ່ວນຫຼາຍ. ເຮີ້ຍ ເອັມພີໄຟຫຼິ້ນບໍ່ໄດ້. ເອົ້າ ຄືວ່າອົດອອມຫາກັນ ນ້ອງບອຍ ມື້ໜ້າມື້ໃນກໍຍ່າງໄປຊື້ເຈົ້າ ມັນຊິຮ້າຍກັນ ງອກໃສ່ກັນບໍ່ໄດ້ໃດ໋. ຢູ່ນຳກັນລາວກໍເຈັບແຂ້ງເຈັບຂາ ລາວເວົ້າຫັ້ນແຫຼະ. ເຮົາກໍຝຶກເປັນຜູ້ໃຫຍ່ຂຶ້ນຄູ່ມື້ນະ ວ່າແລ້ວກໍໄດ້ ຮູ້ຈັກເວົ້ານຳຄົນ ແບບວ່າໃຜກໍຄົນຄືກັນ ເຮົາກໍເປັນພໍ່ຄົນລະເດ້. ເຮັດໄດ້ຊະ ໄປເບິ່ງທາງຊ່າງເພິ່ນກ່ອນເດີ ບາດນະ. ພີ່ນ້ອງເອີຍ ໜຸ່ມບອຍລາວນັ່ງກິນໝາກມີ້ຢູ່ອູ່ ກຳລັງອັນງອບກັນກັບເມຍເລື່ອງໄປຊື້ແນວກິນວ່າຊັ້ນ. ຕັດພາບມາທາງນີ້ ມາຖ່າຍ. ໂອ້ ເລີ່ມເທແລ້ວ. ເຮັດຄັກອີ່ຫຼີລຸງແກ້ວນີ້. ເອີ ເພິ່ນເທເດ້. ຮະ? ເອີ ເພິ່ນເທ. ໃຜຊະ? ເອີ ຢູ່ພຸ້ນແຫຼະ. ຄົນງານເຈົ້າ. ເອີ ລືມ ຂ້ອຍຢືນເບິ່ງຊື່. ໂອ້ ຢືນເບິ່ງຫັ້ນນະ. ໂອ້ ເບິ່ງຄັກອີ່ຫຼີເດ້. ຄັນເວົ້າແບບນີ້ສະເທິງເນາະ. ເອີ ເບິ່ງຄັກອີ່ຫຼີເດ້. ເອີ ຄັກອີ່ຫຼີເຈົ້າ. ໜຸ່ມຈ້ອຍກັບໜຸ່ມສົງ. ສະບາຍດີ. ໜຸ່ມຈ້ອຍນີ້ ໂອ້ ສຸດຍອດ. ໄປຈັບໃສ່ຂວດເນາະ. ຮະ? ສຸດຍອດບໍ່ໄດ້ແລ້ວ ໝົດແລ້ວ. ໃສ່ຂວດແລ້ວ ມານັ່ງອັນ ເບິດເລີຍນ້ຳເຢັນເນາະ. ມານັ່ງອັນນັ້ນ ມານັ່ງຖຽງເຮົາເມື່ອຍຍ່າງ. ໂອ້ຍ ຕາຍ. ກ່ອນກໍໄປຊື້ຢູ່. ໂອ້ ຍັງໄປຊື້ນ້ຳຢູ່ ຍັງໄປຊື້ນ້ຳແຂງຢູ່. ກິນນ້ຳແບບນີ້ມັນກໍບໍ່ເປັນເນາະ. ເບິ່ງ ໄປເບິ່ງທາງນັ້ນກ່ອນ ບ່າວຈ້ອຍມາຮອດແລ້ວວະ. ໄປເບິ່ງກ່ອນ ຍັງແຕ່ຕິດບານເນາະ. ຫາເບິ່ງທາງນີ້ກ່ອນພີ່ນ້ອງເອີຍ ລໍບ່າວຈ້ອຍມາຍັງງຽບຊິມຢູ່. ເປັນແນວໃດກໍອັນນີ້ ຮະ? ເປັນແນວໃດກໍອັນບ່າວຈ້ອຍ Channel ຈັ່ງງານມາ ຖ້າຢາກເຮັດວຽກແຮງນີ້. ສະບາຍດີ ໂທນະແມ່. ເຮັດວຽກອັນນັ້ນ ເຮົາມີແນວເຮັດຢູ່. ເບິ່ງຂຶ້ນເທິງກ່ອນຊັ້ນນະ ມັນເມື່ອຍນີ້. ອ້າວ ສະບາຍດີ. ອ້າວ ສະບາຍດີ. ອ້າວ ໜຸ່ມຕໍ່ ຕົ້ມຮາກຢາມາກິນ ເຈັບແອວບໍ່ລຸງ? ໂອ້ຍ ນ້ຳອ້ອຍບໍ່? ນ້ຳອ້ອຍ ນ້ຳອ້ອຍບໍ່? ເຂົາອິວຢູ່ເນາະ. ຊື້ເປັນຕຸກມາເລີຍ. ໂດຍ. ອໍ ນ້ຳ ເຂົາປັ້ນຕຸກໜຶ່ງບໍ່ແມ່ນ 25,000 30 ພຸ້ນນະ ຄູ່ມື້ນີ້ 35. ອໍ 35 ຕຸກໜຶ່ງບໍ່ແພງ. ເປັນຈັ່ງໃດບໍ່ຈ່ອຍ ຈັ່ງນານມາໄດ້ໂທໃຫ້ໜຶກວ່າ. ເຈົ້າຊິໄປຫຍັງກັບລາວນະ? ຂ້ອຍຢາກເຮັດວຽກກັບລາວເດນີ້. ໄປວັດບໍ່? ບໍ່ ຢາກອັນ ໃຫ້ລາວຈັບບານປະຕູໃຫ້ລະຊິຂີດນະ ໃຫ້ມັນແລ້ວເປັນວຽກເປັນວຽກໄປ. ໃຊ້ພາອີກໄດ້ບໍ່ວຽງໃນນີ້ນະ ຮູ້ຈັກບໍ່? ບໍ່ໄດ້ຮູ້ແລ້ວ ເຮົາຫາກໍມາເນາະ. ຊິໃຊ້ອີກດ້ານນີ້ກໍໄດ້ ເປັນສອງຝາ. ຊ່າງວຽງມາແຕ່ເດິກອີ່ຫຼີນີ້. ແມ່ນ ຊ່າງວຽງມາແກະ. ຢາກຄືອະນາໄມ ອະນາໄມບ້ານເຮົາແຕ່ກີ້ນະ. ປາດໂທ້ ຊ່າງວຽງນີ້ ທາງເທິງເອົາຂຶ້ນຈົນຄຸງບໍ່ ຊ່າງວຽງ? ເອົາສະແຕມັນໄດ້ຊ່າງລົດ. ຄືໄດ້ມາໄວແທ້ ໄມ້ເຊີລາວານນີ້ຄືເບິດແລ້ວ. ອ້າວ ມັນຢູ່ໃກ້ໆ ຮ້ານຢູ່ໃນໃກ້ໆນີ້ໄດ໋. ສັ່ງເຂົາສັ່ງແກ່ມາເລີຍບໍ່? ເຂົາກຳລັງຊິໄປນາປ່າ ໂອ້ຍ ຂ້ອຍຂໍກ່ອນດ່ວນວ່າ ເບົາລີບອກ ຄາວດຽວ ບໍ່ພໍນາທີ. ຕາມຫຼັງກັນມາໂລດ. ເປັນໄດອັນ ບໍ່ເບິດແບັດບໍ່ ອັນລູກໝູນ້ອຍບັດນີ້? ຂອງແທ້ ຍັງຫາກໍໄດ້ໃຊ້ກ້ອນດຽວ. ອັນນັ້ນ ຄຳໃຊ້ເບິດກ້ອນໜຶ່ງ ແລ້ວໄປສາກເລີຍເດ້ ສຽບໄວ້ນີ້ ຂໍສາກນຳຮ້ານຫວຽດນີ້ເນາະ. ລາວບໍ່ຍາກໃດ ດຽວອອກໄປ ຂໍສາກໄວ້ເນາະ. ໃຊ້ເບິດກ່ອນ ບໍ່ເບິດໄປຊິຂໍສາກ ດຽວມັນເສຍປະໂຫຍດຊື່ໆ ບໍ່ທັນເບິດກໍຊິສາກ. ບໍ່ແພ້ຊ່າງຕໍ້ ເຮັດໄວອີ່ຫຼີ. 9 ມື້ເລີຍນະ. 9 ມື້ລະ ເອົາແລ້ວ. ມື້ 15 ມື້ແລ້ວ ເຈົ້ານັດໄດ້ ຈັກແລ້ວ. 17 ແລ້ວ ບໍ່ແລ້ວ 16 17 ໄປແລ້ວ. 17 ບໍ່ແລ້ວ 18 19 ບໍ່ແລ້ວ 20. ບໍ່ຕອກເຄັກເບ້ເລີຍ ເວລານະ ແບບນີ້ແຫຼະ ຕອກແບບນີ້ນັ້ນນະ ເຈົ້າກໍວ່າຂ້ອຍຊິຕອກວ່າໃດເດ້. ມັນພຽງກັນຢູ່ບໍ່ລະ? ພຽງຕົວໃດ? ທຳໜ້າໄມ້ ແຂງສີເດ້ຕົວນີ້ ພຽງແຮງເລີຍດຽວນີ້ນະ. ເອົາ ຂໍຕີພິເສດ. ໂອ້ນະ ໂອ້ ຢາກເຮັດວຽກແຮງບໍ່? ຢາກເຮັດວຽກ ໂທມາຈ້ອຍເລີຍ ບໍ່ເປັນໄດ໋ ຂາດວ່າ ໃຫ້ ບ່າວຈ້ອຍຂີ່ລົດໄວຄືນນີ້ ເປັນຫຍັງ ແຊງບ່າວໂອລິ ປາດ ໂຫດແຮງວະ ນ້ອງບ່າວບອດຄິງໆໄດ້ວ່າບາດ ວ່າດອກ ຄວາມໄວຈັກງຶດຢູ່ ໂຫດແຮງແທ້ບໍ່ເຈົ້າວະ. ໂຫດແຮງເດ້ ແຕ່ເກົ່າຄືບໍ່ເຄີຍຂີ່ລົດໄວເທື່ອວ່າຈ້ອຍ. ເບິດສີ່ປ່ອງ ວ່າຊິວ່າ ປ້າໂທ້ ເບິດສີ່ປ່ອງບໍ່ນະ? ເບິດ M100 ສີ່ກະປ່ອງ. ສີ່ປ່ອງ ກຳລັງວ່າຊິເມືອ. ເປີດລຳໂພງເລີຍແລ້ວກັນ ນັ່ງກິນແລ້ວເອີຍ ໃຫ້ FC ຟັງນຳ. ບໍ່ຕິດ ບໍ່ຢາກມີສັນຍານໃດຢູ່ນີ້. ເອົາລະ ຕີຄຸ້ງກັນແລ້ວບໍ່ໄດ້ ກວາດມາໂລດແລ້ວໄດ້ເດ. ບໍ່ກ່ຽວ ບໍ່ຕິດຊ້ຳ. ໂອ້ຍ ບາດນີ້ ບໍ່ໄດ້ມີປະໂຫຍດປີສັງ ຟັງເວົ້ານີ້ເນາະ. ໂທເບິ່ງດູ ມື້ອື່ນພຸ້ນ ມື້ນີ້ ເດ້ ມື້ນີ້ ເຈົ້າທຸກໄປພຸ້ນ. ບໍ່ຕິດບ່າວຈ້ອຍຈັກດີ້. ຍອມອີ່ຫຼີ ຂ້ອຍນີ້ຍອມແຮງ. ຍອມຫຍັງ? ຍອມບໍ່ຕິດບ່າວຈ້ອຍ. ນະ ພີ່ນ້ອງເອີຍ ຊັ້ນນະ ຄລິບນີ້ກໍໄດ້ ໂອ້ຍ ປວກອອກໄອ້ນີ້ນະ ເຈົ້າຊະກ່ອນ ແລ້ວຈັ່ງຊິຖ່າຍຕໍ່. ເຊໂນເຂົາຂາຍຫຼາຍ. ເອົາ ລົງມາບາດນີ້ແຮ່ຊາຍມາເປັນທີ່ລຽບຮ້ອຍແລ້ວເດີ ເດີ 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 ເດີ. ແຮ່ຊາຍມາແລ້ວ ໜຸ່ມແອ່ນເລີຍ. ເປັນຫຍັງ ຫາຫວ່າງລົງຍັງບໍ່ໄດ້ບໍ່ລະນີ້? ຍັງ. ຊິໃຫ້ລົງວັນໃດ? ໂອ້ າແລ້ວ ເຂົ້າມາແລ້ວ. ອ້າວ ສະບາຍດີເດີ ທາງອັນຜູ້ຊົງແຫ່ກໍໄດ້. ເປັນໃດມື້ວານນີ້ ຄາຄິວຫຼາຍບໍ່? ຄິວຫຼາຍວານນີ້. ເອົາຍົກ ວານນີ້ໄປບໍ່ທັນ ຄິວຫຼາຍ. ນີ້ແຫຼະ ເພິ່ນມັກໃກ້ໆນີ້ລະ. ໄດ້ບໍ່? ມັກໃກ້ໆນີ້. ບໍ່ແລ້ວ ມັນເປັນຈັງຫວະມັນໄດ໋ ເລັ່ງ ເລັ່ງໃຫ້ລົມເຂົ້າກ່ອນ. ອ້າວ ບາດນີ້ຍົກໃຫ້ບໍ່ໄດ້ຊັ້ນບໍ່? ຂຶ້ນໄປໂຍມກົ້ນມັນດູ. ຮະ? ຂຶ້ນໄປໂຍມກົ້ນມັນດູ. ອ້າວ ລຸງແກບໍ່ນີ້ນະ? ແມ່ນໆ. ໂອ້ ຜົວປ້າ. ບໍ່ລຽກອຳນວຍເຂົາບໍ່? ບໍ່ແຫຼະ ເຈົ້າຊ່າງແຫ້ງຊາຍ ມາຖືກເລກນຳເປັນງຽບ ໂອ້ຍ ຖືກເລກທີ່ໃດ 10 ພັນໜຶ່ງ. ອໍ 10 ພັນ ເກັ່ງເນາະ ບອກກັນລັກຖືກເລກ ລັກຖືກເລກກໍ ເອົາ ບາດນີ້ ລໍລຸ້ນ ຊິຂຶ້ນຢູ່ບໍ່? ມັນນັ່ງແຮງ. ລໍເຈົ້າບໍ່? ອໍ ແຕ່ເປັນຕາຕົກໃຈແທ້ນີ້ ໃຊ້ລຸ້ນແບບນີ້ ເກືອບທັບເຮືອນນ້ອງແຕ່ເນາະ. ເອົາອອກແລ້ວໜຶ່ງອະ ຄືງຽບໄປດິ ງຽບເລີຍ. ຊິບໍ່ຕຳເຮືອນນ້ອງແຕ່ບໍ່ບາດນະ ພໍ່? ຄືບໍ່ບອກໃຫ້ລາວອັນນັ້ນນະ? ຮະ? ເບິ່ງດູ ຫຍັບໄປອີກ ຊິບໍ່ຕຳເຮືອນບໍ່? ໃຫ້ລາວອອກໄປ ເອີ ໂຢ ໂຢ. ສຽວແທ້ເຮີ້ຍ ສຽວອີ່ຫຼີ ອັນຜູ້ຕອບກໍໄດ້. ລາວໃສ່ໄມ້ຊ່ອງນັ້ນ ໂອ້ຍ ເກືອບຕົວມັນໝໍ້. ໂອ້ ໄປອີກ. ໂອ້ ເຮັດສຽວອີ່ຫຼີ. ແຕ່ຈະຊູນລະຄາ. ສະໂພລອຍແຮງອີ່ຫຼີ ທັງຜົວທັງເມຍຂະໜາດເລີຍ ຂັບລົດ ຜົວເມຍລາວກໍໝຸ່ນເອົາເຫຼັກ ມື້ນະ ຫັ້ນໃດ ມື້ມາສົ່ງອັນນີ້ໃຫ້ບໍ່ຈິດນະ ເມຍລາວໄດ້ຂັບມື້ນັ້ນ ມື້ໃດຂາກໍອອກ ບຸບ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 . ເຈົ້າເປັນຕາຢ້ານຂະໜາດຮອບນີ້. ເຮັດຈັ່ງໃດຄືວ່າ ເຮັດ ສຽວແທ້ ມັນລຸກທີ່ນີ້ບໍ່? ເກືອບຄົບໄວ້ເລີຍເນາະ. ໂອ້ ມັນໃຫຍ່ແຮງເຮີ້ຍ ລົດເຈົ້າລຸງ. ປາດໂທ້. ລອງຂຶ້ນຂັບດູບໍ່ບອດ? ຂັບບໍ່ເປັນລົດ. ໃຈຫຼາຍໆເດີ. ບໍ່ເອົາເງິນບໍ່ ມາເອົາເງິນກ່ອນໄດ້. ຈ່າຍກ່ອນນີ້ນະ. ດຽວແປັບໜຶ່ງ ເຮັດບິນໃຫ້ກ່ອນ. ອ້າວ ບ່າວຈ້ອຍມາແລ້ວບໍ່ ບ່າວຈ້ອຍ? ສະບາຍດີ ຂ້ອຍລະຖ້າເຈົ້າເປັນປີລະ. ໄດ້ຫຍັງອັນນີ້? ໄປເຮັດຂອງເຂົານີ້. ໄດ້ຫຍັງ? ເບິ່ງກ່ອນ. ເປັນຈັ່ງໃດຄືນານມາແລ້ວ ຂ້ອຍຖ້າເຮັດວຽກຈົນສວາຍງາຍເພນ. ຢ່າເວົ້ານາ. ໂພດໂພເດີບ່າວຈ້ອຍນີ້. ຮະ? ຫື? ມານະແມ່. ໂພດແຮງບໍ່ຈ່ອຍເນາະ. ຂ້ອຍບໍ່ໄດ້ໄປນຳໃດ. ເອົາແອນລາວໄປຈ່າຍເງິນລຸງກັນພີ່ນ້ອງເອີຍ ຜົວເອື້ອຍເມຍ. ຊ່ວງລ່າງບໍ່ ລົດຄັນນີ້ຢາກມີບັນຫາ ຫຼືວ່າແນວໃດເນາະ ຄືງົກງວຍງົກງວຍແຮງແທ້. ເຊັກເບິ່ງກ່ອນ ເປັນຕາຢ້ານອີ່ຫຼີ. ຊ່ວງລ່າງມັນບໍ່ແໜ້ນບໍ່ ຫຼືວ່າໃດ ງົກງວຍງົກງວຍຢູ່ ຫຼືມັນໃຫຍ່ໂພດບໍ່? ລົດງ່ຽງເນາະ. ເອົາ ບາດນີ້ຄລິບນີ້ເນາະ ຄືຍືດຍາວເຕີບແລ້ວເນາະ ຊິໄດ້ຈົບຄລິບລົງຊະກ່ອນພີ່ນ້ອງເອີຍ. ຈົບຄລິບລົງຊ່ຳນີ້ກ່ອນເດີ ບາດນີ້ເດີພີ່ນ້ອງເອີຍ. ຄລິບໜ້າຈັ່ງວ່າກັນໃໝ່. ບ່າວຈ່ອຍມາແລ້ວ ຊິເຂົ້າບານປະຕູເດີ ຄລິບໜ້າພີ່ນ້ອງ. ບໍ່ທັນເຂົ້າກໍຊິແມ່ນຂີດໄວ້ ຂີດພັນໄວ້.